ວາຈາແຕກແສນປາກ ດົງພາບທະບີອັນ ຢາຈາວາຈາແຕກແສນປາກ ຄືເນຍນະກະໄດ້ ຢ່າໄດ້ໄປຄື ຈັບ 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 ສາ ປະເທດເລີຍ. ອັນນີ້ເໝືອນກັນເລີຍ. ກໍເປັນເງິນຈຳນວນ 1 ລ້ານກີບເນາະ ແຕ່ວ່າດຽວອັນໃຫ້ນ້ອງນ້ຳເອົາໃສ່ມືເອົາກໍໄດ້ເນາະ ເດີ ໂດຍ ຜູກແຂນເນາະ ໂອ້ ກິນ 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 ກິນເນາະ ຫິວເລີຍ ອົດບໍ່ໄດ້ເລີຍເນາະທາງນີ້ ໂອ້ ເອົາກ່ອນ ເອົາກ່ອນ. ເອົາ ພີ່ນ້ອງເອີຍ ກັບມາຕໍ່ EP 2 ພີ່ນ້ອງເອີຍເນາະ ກັບມາຕໍ່ກໍຍັງບໍ່ທັນເສັດ ຍັງບໍ່ທັນແລ້ວ ພີ່ນ້ອງເອີຍເນາະ ເພິ່ນກຳລັງເອົາໄກ່ຢູ່ ເມື່ອກີ້ນີ້ຂຶ້ນເທິງ ແຕ່ວ່າໝູນີ້ໜ້າຈະກຳລັງລົງໝໍ້ ພີ່ນ້ອງເອີຍເນາະ ເພິ່ນວ່າຕ້ອງຈ້ຳຜີຈ້ຳຫຍັງຂຶ້ນເຮືອນກ່ອນ ພີ່ນ້ອງເອີຍເນາະ ຈຶ່ງໄດ້ຜູກຄໍຕໍ່ແຂນ ມື້ນີ້ແຫຼະ ພີ່ນ້ອງເອີຍເນາະ ເພາະວ່າແຕ່ລະບ້ານ ແຕ່ລະບ່ອນ ແຕ່ລະໝ່ອງກໍບໍ່ຄືກັນ ພີ່ນ້ອງເອີຍເນາະ ຮີດທາງນີ້ນະ ເພິ່ນນັບຖືບໍ່ຄືກັນ ຖ້າຊິໃຫ້ເຮົາໄປຈັດການບໍລິຫານນະ ຍາກ ພີ່ນ້ອງເອີຍເນາະ ມີແຕ່ໃຫ້ເພິ່ນເຮັດກັນເອງເນາະ ເປັນຮີດຄອງປະເພນີເພິ່ນ ແຕກຕ່າງຢູ່ ພີ່ນ້ອງເອີຍ ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ພົບພໍ້ກັບບັນຍາກາດລໍຖ້າຈ້ຳຜີ ພີ່ນ້ອງເອີຍເນາະ ແຂກຄົນເພິ່ນກໍມານັ່ງຕາມໂຕະຕາມຕັ່ງແລ້ວ ພີ່ນ້ອງເນາະ ແຕ່ຍັງບໍ່ໄດ້ຍໍຫຍັງຈັກຢ່າງ ພີ່ນ້ອງເອີຍເນາະ ແຕ່ລະຜູ້ແຕ່ລະຄົນນີ້ເບິ່ງສົງໄສຄືຊິຢາກເຂົ້າແລ້ວ ພີ່ນ້ອງເອີຍ ແຂກຄົນນີ້ກໍໄດ້ເນາະ ກິນນ້ຳແລ້ວ ພີ່ນ້ອງເອີຍ ລໍຖ້າເນາະ ເບິດຫຼາຍເຕົ້າເຕີບ ຫຼາຍກວດເຕີບ ພີ່ນ້ອງເອີຍ ເອົາ ຈັ່ງໃດກໍ ພີ່ນ້ອງເອີຍ ເບິ່ງອີກກ່ອນ ໝູເພິ່ນໃກ້ຊິສຸກໃກ້ຊິເປື່ອຍແລ້ວ ພີ່ນ້ອງເອີຍເນາະ ບັດນີ້ກໍຄືຊິໄດ້ຜູກຄໍຕໍ່ແຂນແລ້ວເນາະ ເພິ່ນກະກຽມມື້ນີ້ເລີຍ ພີ່ນ້ອງ ເພິ່ນບໍ່ໄດ້ເຮັດໄວ້ແຕ່ມື້ວານເນາະ ຊື້ຂອງມາໃຫ້ມື້ວານ ແຕ່ວ່າທັງທີ່ເພິ່ນຊິຫັນໄວ້ແຕ່ວານ ແຕ່ວ່າເພິ່ນບໍ່ເຮັດເນາະ ບໍ່ເຮັດມື້ນີ້ ພີ່ນ້ອງເອີຍ ໄປ ພີ່ນ້ອງ ໂອ້ ເອົາເນາະ ເອົາແລ້ວລະບໍ່? ໂອ້ ນີ້ເດ້ ໝູເພິ່ນກໍຕົ້ມຮຽບຮ້ອຍແລ້ວເນາະ ເນາະ ບັດນີ້ກໍຊິໄປ ອັນນ່າ ນີ້ແຫຼະບັດນີ້ ຈ້ຳບ່ອນຜີເພິ່ນຢູ່ ພີ່ນ້ອງເອີຍ ທາງນີ້ລາບກ້ອຍ ຊອຍແຊ ລາບກ້ອຍຊອຍແຊ ທາງແມ່ຄົວເພິ່ນ ອັນນີ້ຄືແລ້ວວິທີແລ້ວບໍ່? ອັນນີ້ມາຫັນບໍ່ ຫຼືວ່າແນວໃດບັດນີ້? ແລ້ວແລ້ວບໍ່? ແລ້ວ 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 ມາຫັນບັດນີ້ ມາຫັນບັດນີ້ເນາະ ອາຍົກນຳດາວທຽມນະເດີ ໄດ້ບໍ່? ຕາເດີ ແລ້ວກໍຍິງ ກໍມີແຕ່ເພິ່ນຊິໄປເຮັດຫຍັງອີກຕໍ່ບັດນີ້ເນາະ ເພາະວ່າເທິງໆກັນແລ້ວແລ້ວ ຈ້ຳຜີແລ້ວແລ້ວເນາະ. ແຕ່ວ່າຍັງຊິໄປຈ້ຳອີກບ່ອນໜຶ່ງບໍ່? ຈ້ຳຢູ່ໃສບາດນີ້? ຮະ? ເພິ່ນໃຫ້ຊິມບໍ່? ສະບາຍດີ ສະບາຍດີ ສະບາຍດີເດີເນາະ ທາງຄູເຮົານຳເນາະ ແມ່ນ ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເນາະ ມາຕໍ່ໃນຊ່ອງຂອງຄົນດຽວ ໄດ້ລົມກັນ ໃສ ລາວໄປຈ້ຳຢູ່ໃສກີ້ນີ້? ຈົນທົ່ວພຸ້ນແຫຼະບາດນີ້ ເນາະ ຢູ່ເຮືອນອີກບໍ່? ແລ້ວກໍຈ້ຳນີ້ຈ້ຳ ນີ້ ຕິດຕາມປະເພນີຂອງເຮົາ ປະເພນີເນາະ ບໍ່ຄືກັນເນາະ ແມ່ນ ແຕ່ລະໝ່ອງແຕ່ລະບ່ອນນີ້ກໍໄດ້ ໄປຈ້ຳຢູ່ພຸ້ນເດີບາດນີ້ ຫຼາຍໝ່ອງອີ່ຫຼີເດ້ເນາະ ຈ້ຳພຸ້ນບໍ່? ໂອ້ ໄປເປັນໂຕເລີຍເດ້ພີ່ນ້ອງ ແມ່ນບໍ່? ເອົາໄປເບິ່ງດູ ເອົາເບິ່ງ ຂອງເພິ່ນນີ້ນະ ເອົາ ຮະ? ໄດ້ ທີ່ເພິ່ນ ກ່ອນຊິຂຶ້ນ ນອນ ເຮັດພິທີ ວ່າຈະແຕກປາກດົງຂາດໝໍ້ນ້ຳ ແນວນີ້ແຫຼະພີ່ນ້ອງເອີຍເນາະ ວິທີ ແມ່ນນະບໍ່? ຈ້ຳຜີ ເຄື່ອງຕອກ ເປັນຫໍ ມາຈາໂດຍນຳກັນ. ຕຳ ແລ້ວບັດນີ້ເນາະ. ໂອ້ເນາະ ແລ້ວບໍ່ນີ້ເນາະ. ເຮັດພິທີແລ້ວ. ເອີ້ນວ່າຫຍັງກໍອັນ ຈ້ຳຜີ ເຮັດຫຍັງອັນນີ້ ເອີ້ນພິທີຫຍັງບໍ່? ເອົາ ຖືວ່າເສັດສິ້ນບັດນີ້ເນາະ. ເສັດສິ້ນພິທີຮຽບຮ້ອຍ. ໄປ ດຽວເບິ່ງພີ່ນ້ອງເອີຍ. ເອີຍ ລົງມາແລ້ວບໍ່? ປາໂຕ ໂອ້ ເນາະ. ທາງເພິ່ນແຕ່ງໜ້າຢູ່ເທິງພຸ້ນພີ່ນ້ອງເອີຍ ຖືວ່າລົງມາແລ້ວບັດນີ້ເນາະ. ນ້ອງປູນາ ເກີບເຫ່ຍບໍ່ອີ່ຫຼ້າ? ເອົາ ຫັ້ນນີ້ ເກືອບຫາຍພີ່ນ້ອງເອີຍເນາະ. ຢູ່ນ້ອງໄຊກໍຢູ່ເທິງພຸ້ນເນາະ. ເປັນຈັ່ງໃດ ພາກັນແຕ່ງໜ້າແລ້ວແລ້ວບໍ່? ຈັບ ຂັດເລັບຂັດເງົາແລ້ວບໍ່? ເກືອບບໍ່ເຫັນ. ເອົ້າ ບາດນີ້ ເຮັດຈັ່ງໃດບາດນີ້? ເອົາ ພີ່ນ້ອງເອີຍເນາະ ຫາເກີບກ່ອນ. ໄປ ສູ່ຂວັນ ສູ່ຂວັນແລ້ວບໍ່? ໄປ ຂຶ້ນເບິ່ງບາດນີ້ ພີ່ນ້ອງເອີຍ. ເປັນຈັ່ງໃດວິທີເພິ່ນ? ສູ່ຂວັນແລ້ວ. ໃສ ປ່ຽນຈັດສັນບ່ອນນັ່ງຄັກໆເນາະ. ສະດວກສະບາຍ. ໂອ້ ເນາະ ຈັ່ງບໍ່ແຍ່ກັນເນາະ. ແຕ່ງໂຕແລ້ວໆເນາະ. ແຕ່ງໂຕແລ້ວໆ ແລ້ວຮຽບຮ້ອຍບາດນີ້ເນາະ. ປ່ອຍລອຍບາດນີ້ ເພິ່ນ ນ້ອງເອີຍ ເພິ່ນຈັບແຕ່ງໜ້າແຕ່ງຕາແລ້ວ. ໂອ້ ເນາະ. ໄປຊາ ໄປຊານຳເພິ່ນໄປ. ຊາ ຊາເນາະ. ໄປ ໄປຊາ ໄປຊາ ນຳກັນບໍ່? ຂ້ອຍນັ່ງລົດລະຂາຊາໄດ້ຂ້ອຍ ໄປຢືນລົດລະຂາຊາຂ້ອຍ. ໄດ້ເວລາຈະໄປຜູກນຳກັນ. ມາ ມາ ຕໍ່ມາຊາ ເອົາ ເນາະ. ໄປ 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 ເຂົ້າໄປຊາເດີພີ່ນ້ອງເດີ. ໄດ້ອັນນັ້ນ ເຈົ້າພາບເດ້ ຄອບຄົວເດ້ພີ່ນ້ອງເນາະ. ເຈົ້າພາບກໍນັ່ງຄົນລະບ່ອນ ຄືນັ່ງຄົນລະໝ່ອງລະບ່ອນ. ນັ່ງແບບແນວນັ້ນເປັນຫຍັງ? ສະບາຍດີ ສະບາຍດີ. ຮອດເວລາເພິ່ນແລ້ວພີ່ນ້ອງ. ໂຮມກັນເນາະ ບາດນີ້ ໜຶ່ງ ສອງ ສາມ ສີ່ ຫ້າ. ທາງນ້ອງໄຊກໍແຕ່ງໜ້າປະລອຍມື້ນີ້ພີ່ນ້ອງເອີຍເນາະ. ເຈັດບໍ່? ແມ່ນຄົນບໍ່? ອັນນີ້ບໍ່ແມ່ນບໍ່? ເຈັດບໍ່ຄືແປດ? ຊາ ຊາບໍ່? ລູກເຈົ້າເບິດນີ້ ໜຶ່ງ ສອງ ສາມ ສີ່ ຈັບ ຈັບ ຈັບ. ຊາ ຊາບໍ່? ເຮີ້ຍ ປົກກະຕິຕ້ອງສາມເທື່ອຕິ. ໂອ້ໂຫ. ລຸກໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ. ຢ່າຕື່ນສວຍ ໄດ້ເຮືອນໃໝ່ແລ້ວລະວ່າ. ໂອ້ຍ ສາ ໄດ້ບາດ ຜູກເລີຍໄດ໋. ເລີຍເນາະ. ມີແລ້ວ ຜູ້ໃຫຍ່ອັນເຖົ້າແກ່ເພິ່ນຜູກກ່ອນ ເຖົ້າແກ່ເພິ່ນຜູກກ່ອນ ງາມຊະພີ່ນ້ອງເອີຍ ເອົາເລື່ອງມາເຈົ້າຫາຕັ້ງ. ຜູກເຄາະຕໍ່ແຂນກ່ອນເນາະ ຜູກເອົາພາມກ່ອນເນາະ ຜູກເອົາພາມກ່ອນເນາະ. ໄກ່ຕີໄດ໋ ໄກ່ຕີໄດ໋ນີ້ນະ. ໄກ່ຕີເລີຍບໍ່? ໂອ້ ໂຕໃຫຍ່ຈ້ຳບໍ່? ເນາະ. ໄກ່ເນາະ ເພາະວ່າເຮືອນຫຼັງນີ້ມີຫຼາຍຄົນເຮັດເດ້ພີ່ນ້ອງເອີຍ. ແມ່ນເນາະ ທີມງານຕາບອດ. ຄົນຕາບອດ ມີແຕ່ພວກເຮືອນແສງພີ່ນ້ອງເອີຍ. ບໍ່ ໝູ່ໃສ່ເທ່ ໃສ່ນຳວ່າ ສອກຂ້ອຍລະ ບໍ່ຈືດບໍ່? ແມ່ນປ່ອຍເອັມຊີຄືເກົ່າເລີຍຕິ. ດາວໃຫ້ຂຶ້ນມາເນາະ ບໍ່ມີເຊ ນ້ຳທ່ຽວເນາະ ນອກຈາກລົມພັດໄປ ແມ່ນນະຄັບ ມັນນະ ແນ່ ບ້ານນ້ຳທ່ຽວ ບໍ່ແມ່ນນ້ຳ ຍັງນະ ໄກ່ຫຼຸດມື ໄກ່ໂຕນບໍ່? ໄກ່ຍັງບໍ່ຕາຍບໍ່ນະ? ໂອ້ຍເນາະ ບໍ່ທັນຊ້ຳ ທັນຢູ່ ເອີ ໄກ່ດຸ ໄກ່ໂຕນີ້ລັກໄດ້ນີ້ ບໍ່? ໂອ້ ໄກ່ຫຼຸດມື ໄກ່ທັບ ເກີດເຫດໄກ່ຂວັນຕົກພີ່ນ້ອງເອີຍ ໄກ່ໂຕບັກໃຫຍ່ເລີຍເນາະ ໄກ່ຕີເນາະ ມັນນີ້ແຫຼະ ໄກ່ຕີ ໄກ່ຕີວ່າຊັ້ນ ໄກ່ຕີເດ້ນີ້ ໂຕໃຫຍ່ ທັງເດ້ ໂອ້ ອ່ອນບໍ່? ເມື່ອຍບໍ່? ເນາະ ສາວກະມຸກະມາເນາະ. ເອົາ ນ້ອງເອີຍ ເພິ່ນຜູກຄໍຕໍ່ແຂນກ່ອນເນາະ. ຂ້ອຍວ່ານ້ອງນ້ຳນີ້ຕ້ອງມີນ້ຳຕາຫຼັ່ງອີກແຫຼະ ຂ້ອຍວ່າ ຈັກໜ້ອຍ. ພີ່ນ້ອງເອີຍ ເພິ່ນຜູກຄໍຕໍ່ແຂນເນາະ. ໂດ ເອົາ ເດີ ແຈກຝ້າຍຜູກແຂນລະບັດນີ້. ເອົາ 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 ນ້ອງນ້ຳ ເຮົາກໍຜູກແຕ່ເສົາຫຼັກເນາະ ຜູ້ທີ່ວ່າເຮົານີ້ແຫຼະ ເດີ ເດີ ເອົາ ເນາະ ໄປຜູກແຂນ ໄປຜູກແຂນ ໃບປິວ ແຈກໃບປິວ ແຈກໃບປິວ. ເອົາ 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 ໄມ້ເພິ່ນຜູກເຮົາບໍ່ນີ້? ປ່ຽນກັບເຂົ້າເນາະ ເພາະວ່າ ໂດຍ ທີ່ມັນແຄບໜ້ອຍໜຶ່ງ ທີ່ແຄບ ດຽວຈຶ່ງອອກມານອກກໍໄດ້ເນາະ ມັນຈັ່ງບໍ່ຮ້ອນບໍ່ອ້າວ ມັນຈັ່ງບໍ່ມືດເນາະ. ແຕ່ອາກາດຮ້ອນແດ່ມື້ນີ້ ອາກາດບໍ່ຄ່ອຍນັ້ນປານໃດເນາະ ບວກກັບມັນສວຍແດ່ພີ່ນ້ອງເອີຍ. ເກືອບ 10 ໂມງເນາະ. ເພື່ອເພິ່ນແລ້ວ ເພື່ອເພິ່ນແລ້ວຕົ້ມໝູແລ້ວກໍໄປຈ້ຳເນາະ ເພາະວ່າເພິ່ນບໍ່ໄດ້ເຮັດໄວ້ເດ້ ປະເພນີເພິ່ນພີ່ນ້ອງເອີຍ ບໍ່ວ່າກັນເນາະ ແບບຂອງໃຜຂອງລາວ. ແມ່ນ ແນວນີ້ແຫຼະ ຍັງທັນມາດອກ. ເອົາ ຜູກແລ້ວກໍອອກມາກ່ອນເນາະ. ໂດຍ ໄປ ເຮົາຖ່າຍນອກກ່ອນຊັ້ນ. ເອົາຊະພີ່ນ້ອງເອີຍເນາະ ພໍດີຕຽມເງິນຜູກແຂນກ່ອນເນາະ ເພິ່ນເອົາຝ້າຍມາໃຫ້ນະເມື່ອກີ້ນີ້. ເບິ່ງ ສະບາຍດີພີ່ນ້ອງເດີ. ໂດຍ ສະບາຍດີ ນັ່ງແບບຢ່ອນແຂ້ງແດ່ເດີພີ່ນ້ອງເດີ ເພາະວ່າເພິ່ນເຮັດມ້ານັ່ງໃຫ້ນັ່ງຫັ້ນນະ. ແມ່ນເດ້ ມ້ານັ່ງຕ້ອງນັ່ງເດ້ເນາະ. ເສຍເທົ່າວ່າອັນແຂ້ງຢາກສັ່ນແດ່ ບໍ່ເຖິງພື້ນເນາະ. ໂດຍ ເຮັດມາແລ້ວບໍ່ນັ່ງເພິ່ນໃຫ້ ຂາສັ່ນແດ່. ພໍດີມີທາງອ້າຍເພິ່ນຝາກເງິນມາໃຫ້ຜູກແຂນນ້ອງນ້ຳພີ່ນ້ອງເອີຍເນາະ ເປັນເງິນຈຳນວນ 1 ລ້ານກີບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ພໍດີທາງອ້າຍເພິ່ນໃຫ້ຜູກແຂນມື້ຂຶ້ນເຮືອນໃໝ່ເນາະ ກະເປັນທາງອ້າຍສາຍຟ້າ ແລະ ນ້ອງນິງເນາະ ຢູ່ທາງອາເມລິກາເນາະ ອ້າຍເພິ່ນເປັນຄົນລາວເນາະ ຝາກເງິນມາໃຫ້ ຜູກຄໍຕໍ່ແຂນນ້ອງນ້ຳເນາະ ມື້ຂຶ້ນເຮືອນໃໝ່ ມື້ສັນວັນດີເນາະ. ເອົາ ກ່ອນອື່ນກໍຕ້ອງຂອບຄຸນຂອບຄຸນທັງອ້າຍກັບນ້ອງເດີເນາະ ໃຫ້ອ້າຍກັບນ້ອງຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າຊິເຮັດທຸລະກິດການງານໃດກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເນາະ. ຈັ່ງໃດກໍດຽວອັນນ່າ ຕຽມເຂົ້າໄປຜູກແຂນເພິ່ນກ່ອນພີ່ນ້ອງເອີຍເນາະ. ເບິດຕົວນີ້ ຍັງບໍ່ມີເຮືອນໃຜຈັກເທື່ອເດ້. ເອົາ ໝູ່ຄູ່ເພິ່ນຜູກຄໍຕໍ່ແຂນເອົາເນາະ. ຮະ ມືດບໍ່ກ້ອງໜຸ່ມໜວດນະ? ບໍ່ເຫັນຫຍັງເນາະ. ເຫັນບໍ່? ເຫັນຢູ່ ເຫັນບໍ່? ຄົນງາມເປັນ ມາ ດຽວບໍ່ຍາວ ໂດຍ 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 ເອົາ ພີ່ນ້ອງເອີຍ ເອົາ ກ່ອນເຂົ້າຜູກແຂນກັນເນາະ ລູກຊາຍຫຼ້າຢູ່ພີ່ນ້ອງເອີຍ. ປາໂຕ້ ມື້ນີ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ມື້ນີ້ມີແຕ່ຜູ້ຈົບຜູ້ງາມເດ້ມື້ນີ້ເນາະ. ໂດຍ ມື້ນີ້ກໍມື້ງາມ ມື້ງາມບໍ່ມື້ນີ້ນະ? ຮະ ສອງພີ່ນ້ອງບໍ່ນີ້ນະ? ໂອ້ ດຳດີສີບໍ່ຕົກ. ດຳດີສີບໍ່ຕົກນີ້ແຫຼະ ເຂົາມັກ ເຂົາມັກງາມ. ໂອ້ ເນາະ ສີເຂົາມັກຫຼາຍເດ້. ແມ່ນໆ ເນາະ ເປີດໃຈແລ້ວບໍ່ນີ້ນະ? ເປີດແຕ່ດົນແລ້ວ. ໂອ້ ຊ່ວງນີ້ກຳລັງມາແຮງເດ້ຊ່ວງນີ້ເນາະ. ແມ່ນບໍ່? ຜູ້ບ່າວຫຼັ່ງໄຫຼເຂົ້າມາເນາະນີ້ເນາະ. ຜູ້ບ່າວໃສ ຜູ້ບ່າວອຸດອນບໍ່? ອັນດັບຕະບຸດແນວ. ເອົາ ສົງໄສກໍປີໜ້າກໍໃຫຍ່ທັນແລ້ວນີ້ເນາະ. ໃຫຍ່ທັນໝົດແລ້ວນີ້ນະ ປູນານີ້ກໍໄດ້ເນາະ. ເກດກໍໄຊໃຫຍ່ແລ້ວ. ໃຫຍ່ມາໜ້າຄືກັນ ໜ້າຄືກັນບໍ່? ອໍ ຄືກັນເລີຍ ເອື້ອຍນ້ອງພີ່ນ້ອງເອີຍເນາະ. ຮະ ໜ້າຄືກັນບໍ່? ຜູ້ນີ້ຄືຜູ້ນີ້ບໍ່? ຜູ້ນີ້ຄືຜູ້ນີ້ບໍ່? ຕ່າງກັນເຍອະມາກ ຕ່າງກັນເຍອະມາກ ນີ້ຕ່າງກັນຄົນລະປະເທດເລີຍ. ອັນນີ້ເໝືອນກັນເລີຍ. ເວົ້າຄືກັນ. ຮະ ຍັງຢູ່ເນາະ. ແລ້ວລະບໍ່ ຈຸເຈົ້າແລ້ວບໍ່ແລະ? ແລ້ວ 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 ແລ້ວ. ມີແຕ່ໄປຫາອັນໝູຫາໄກ່ນະບັດນີ້ເນາະ. ໂດຍ. ຢາກເລີຍບາດນີ້ ຮ້ອງຈອກໆເລີຍ. ຊວນ ຊວນ ເອົາເນາະ ມີແຕ່ຫາກັບເຂົ້າກັບນ້ຳພຸ້ນແຫຼະ. ເພິ່ນກິນແລ້ວບໍ່ຢູ່ຕາລາງ? ກິນແລ້ວ ກິນແລ້ວຮຽບຮ້ອຍເນາະ. ເອົາ ດຽວອັນນ່າ ບ່າວບຸນເຂົ້າໄປອັນນ່າຜູກແຂນກ່ອນຊັ້ນ. ເອົາເນາະ ແປນເຕີບເລີຍເດ້ບາດນີ້ເນາະ. ຖືວ່າເພິ່ນຜູກຄໍຕໍ່ແຂນແລ້ວກັນເບິດທຸກຄົນແຫຼະເນາະ. ເອົາ ລາກທ້າຍໝູ່ກໍໄດ້ເຮົາເນາະ. ດຽວຈັກໜ້ອຍເພິ່ນກໍຍໍເຂົ້າຍໍນ້ຳເນາະ. ຖືວ່າເຮັດຕາມຮີດຕາມຄອງຕາມປະເພນີຂອງເພິ່ນພີ່ນ້ອງເອີຍ. ທຽນນີ້ຄືບໍ່ໄດ້ຈູດ ບໍ່ໄດ້ໄຕ້ເດ້ເນາະ ເອົາແບບງ່າຍໆເນາະ. ເອົາ ບໍ່ເປັນຫຍັງດອກ ບໍ່ຈູດກໍເປັນຮີດເປັນຄອງນະ. ເອົາ ສະບາຍດີເດີເນາະພີ່ນ້ອງເອີຍ ສະບາຍດີ ສະບາຍດີ. ເອົາ ໜີບໄມກ່ອນ ພໍໄດ້ຍິນສຽງເພິ່ນແດ່ພີ່ນ້ອງເອີຍ. ມືດຢູ່ບໍ່ທາງນັ້ນ? ໄດ້ຢູ່ເນາະ. ເປັນຈັ່ງໃດມື້ນີ້ ເມື່ອຍຢູ່ບໍ່? ບໍ່. ຮະ? ບໍ່ເມື່ອຍ. ບໍ່ເມື່ອຍ. ໂດຍ. ເອົາ ມື້ນີ້ມາພ້ອມໜ້າພ້ອມຕາກັນເບິດຢູ່ບໍ່ ອ້າຍເອື້ອຍນ້ອງ? ໝົດເຂົ້າຢູ່ລຸ່ມພຸ້ນ. ຮະ? ເບິດທຸກຄົນເດ້ມື້ນີ້ເນາະ. ໂດຍ. ທັງເບິດນະເຈັດບໍ່ລູກນະ? ເຈັດເນາະ. ອັນນີ້ອ້າຍກົກບໍ່? ອໍ ອ້າຍກົກນີ້ຈັກປີລະ ອ້າຍກົກນີ້? ຮະ? 25 ໜຶ່ງບໍ່? ອໍ ໂດຍ ໂດຍ. ອັນນີ້ນີ້ຈັກປີກໍປີນີ້? 24 24 ກັບ 24. ອໍ ໄລ່ຫຼັງກັນໄດ້ເນາະ. ເອົາ ມື້ນີ້ກໍເປັນມື້ເລີກງາມຍາມດີເນາະ ຂຶ້ນເຮືອນຊານໃໝ່ ມື້ແລງກໍພາກັນຂຶ້ນມານອນ ຊິໄດ້ສະບາຍເນາະ. ເອົາ ຮີດຜົງຮີດຜີເພິ່ນກໍຈ້ຳແລ້ວແຫຼະເນາະ ມີແຕ່ຜູກຂໍ້ຕໍ່ແຂນ ຄັນວ່າເອົາຕ້ອນຮັບຂຶ້ນເຮືອນໃໝ່ກ່ອນເນາະ. ພໍດີມີທາງອ້າຍໃຈດີເພິ່ນ ອັນນ່າ ຝາກເງິນມາໃຫ້ບ່າວບຸນຜູກແຂນທາງນ້ອງນ້ຳເນາະ. ກໍເປັນເງິນຈຳນວນ 1 ລ້ານກີບເນາະ. ແຕ່ວ່າດຽວອັນໃຫ້ນ້ອງນ້ຳເອົາໃສ່ມືເອົາກໍໄດ້ເນາະ. ເດີ ໂດຍ ຜູກແຂນ ດຽວຊິບອກອັນວ່າທັງຊື່ທັງອ້າຍເພິ່ນເນາະ. ເອົາ ຂຶ້ນເຮືອນໃໝ່ນີ້ກໍຢູ່ດີມີແຮງເດີ ບັດນີ້ເດີເນາະ. ບັດນີ້ກໍມີແຕ່ພາກັນສ້າງສາເອົາເດີ ບັດນີ້ເນາະ ແນວໃດມັນດີກໍເຮັດເອົາເດີເນາະ. ເພາະວ່າທາງອ້າຍກໍໄດ້ມາຊົດມາຊ່ວຍໄດ້ແຕ່ສ່ຳນີ້ເນາະ. ສ່ວນທີ່ເຫຼືອກໍມີແຕ່ພາຍໃນຄອບຄົວເນາະ ພາກັນຊ່ວຍກັນຫັ້ນແຫຼະ ອີ່ຫຍັງມັນພໍເຮັດໄດ້ກໍເຮັດເນາະ. ແມ່ເພິ່ນບັດນີ້ກໍຢູ່ດີມີແຮງ ພ້ອມດ້ວຍຄອບຄົວເນາະ ອາຍຸໝັ້ນຂວັນຍືນແລ້ວບັດນີ້ເດີ. ໂດຍ ໂດຍ ມາທາງພໍ່ເພິ່ນ ເອົາ ຢູ່ດີມີແຮງເດີ. ນອນເຮືອນໃໝ່ກໍຝັນດີໆແດ່ ຊິໄດ້ເລກໄດ້ເບີນຳເນາະ. ເຈົ້ານະ ໂດຍ ເອົາ ດຽວອັນນ່າໃຫ້ທາງນ້ອງນ້ຳຝາກຂອບຄຸນຂອບຄຸນທາງອ້າຍເພິ່ນກ່ອນເນາະ. ໂດຍ ກໍເປັນເງິນອັນນ່າທາງອ້າຍສາຍຟ້າເນາະ ແລ້ວກໍທາງນ້ອງນິງເນາະ ຝາກມາໃຫ້ບ່າວບຸນ ອ້າຍໃຈດີນຳເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ແລ້ວຂອບໃຈນຳທີມງານນຳເດີ ໝົດສູ່ຜູ້ສູ່ຄົນ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ ສາທຸເນາະ. ມາເດີຂວັນເອີຍ ຂວັນມາ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປໃສໃຫ້ເຂົາຮັກໃຫ້ເຂົາແພງເດີ. ໂດຍ ສາທຸເນາະ. ນັ້ນແຫຼະເນາະ ກໍມີແຕ່ຕັ້ງໃຈບັດນີ້ເນາະ ແຕ່ລະຄູ່ແຕ່ລະຄົນກໍຕັ້ງໃຈສູ່ວຽກສູ່ງານເນາະ ບັດນີ້ເນາະ ເພາະວ່າເຮືອນຊານຢູ່ກໍຖືວ່າມີແລ້ວເນາະ ມີແຕ່ສູ້ຕໍ່ໄປບັດນີ້ເນາະ ໃຊ້ດຳລົງຊີວິດໃຫ້ດີຫັ້ນແຫຼະເນາະ. ມີຫຍັງກໍຊ່ອຍກັນເນາະ. ຮ້ອນຊ້ຳມື້ນີ້ເນາະ ອາກາດມື້ນີ້ບໍ່ເຢັນປານໃດ ເອົ້າເນາະ. ປົກກະຕິລົມ ມື້ນີ້ມັນຮ້ອນ. ເອົາຊະເນາະ ມີແຕ່ເຮົາຊິໄປຫາເບິ່ງກິນເຂົ້າກິນຫຍັງ ມັນທ້ອງຮ້ອງກັນແລ້ວບາດນີ້ເນາະ. ຈັກໂມງ 9 ໂມງແລ້ວ ໂດຍ 9 ໂມງ 10 ໂມງແລ້ວນີ້ເນາະ. ໄປຊະພີ່ນ້ອງ ສະບາຍດີເດີ ໄປ ສະບາຍດີເນາະ. ໂດຍ ໂດຍ ເຂົ້າໃໝ່ເນາະ ອັນນີ້ຈ້າ ກິນເຂົ້າກິນນ້ຳກ່ອນ. ໂດຍ ໂດຍ ເອົາເນາະ ອອກຖ່າຍຢູ່ນອກພຸ້ນແຫຼະ ເພື່ອໝູ່ເຂົ້າມາຜູກຄໍຕໍ່ແຂນອີກເນາະ. ໄປ ຮ້ອນແຮງພີ່ນ້ອງເອີຍ ເຫື່ອຈົນແຕກ. ເອົາເນາະ ຫຼາຍຜູ້ຫຼາຍຄົນພີ່ນ້ອງເອີຍເນາະ ເພື່ອຜູກຄໍຕໍ່ແຂນແລ້ວເນາະ ທາງທີມງານເຮົາກໍໄດ້ລໍກັນຢູ່. ກະເປັນມື້ງາມຍາມດີເນາະ ທີ່ວ່າໄດ້ຂຶ້ນເຮືອນຊານໃໝ່ພີ່ນ້ອງເອີຍເນາະ. ແນວນີ້ແຫຼະ ກະບໍ່ຄືກັນແຕ່ລະໝ່ອງແຕ່ລະບ່ອນ. ວ່າຂ້າງລ່າງເປັນແນວໃດເນາະ ແລ້ວເບິດແລ້ວບໍ່? ລົງເບິ່ງປະເນາະ ເບິ່ງຂ້າງລ່າງກ່ອນພີ່ນ້ອງເອີຍ. ເບິ່ງອັນວ່າເພິ່ນກິນເຂົ້າກິນນ້ຳແລ້ວແລ້ວບໍ່? ຍໍແຂກຍໍຄົນແລ້ວແລ້ວບໍ່ເດ້ເນາະ. ຕຳບັກຫຸ່ງບັກຮອຍເນາະ. ໂອ້ ກິນເຂົ້າແລ້ວທາງນ່ະ ໃຈ ໃຈອັນນັ້ນລະໜ້ອຍ ໄດ້ຢູ່ຈາເດີ ບໍ່ ຈາແລ້ວບໍ່ນະ? ໂອ້ ຈາຮຽບຮ້ອຍເນາະ. ໂອ້ ກິນຮຽບຮ້ອຍ. ກິນເຂົ້າ ເຂົ້າເນາະ ເພິ່ນເອີ້ນຈາເນາະ ຈາໂດຍ ຈາລາວ ພີ່ນ້ອງເອີຍ. ອັນສາວຫຼ້ານ້ອຍ ອັນພາກັນໝູ່ຖ້ານີ້ ເອົາເນາະ. ໂອ້ ກິນ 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 ກິນເນາະ. ຫິວເລີຍ ອົດບໍ່ໄດ້ເລີຍເນາະທາງນີ້. ໂອ້ ເອົາ ເອົາກ່ອນ ເອົາກ່ອນ. ຈັກໜ້ອຍກໍຊິ ບ່າວຈັນຊິຄວງສາກ ບໍ່ ບ່າວຈັນຊິຄວງສາກ ໂດຍ ຕຳໜ້າຜາກ ຕຳບັກຫຸ່ງນະ ບໍ່ ແບບຄວງສາກຕຳໜ້າຜາກນະ ມັນຫຼຸດເດ້. ເນາະ ກໍຖືວ່າຄົນກໍບໍ່ຫຼາຍປານໃດເນາະ ມານຳແດ່ເມືອນຳແດ່ເນາະ. ທາງນ້ອງຊາຍ ຮະ ຊິກິນເລີຍບໍ່? ບໍ່ເປັນຫຍັງ ດຽວຖ້າໝູ່ຖ້າຄູ່ແລ້ວເບິດກ່ອນ. ເພິ່ນຍັງບໍ່ແລ້ວ ໃຫ້ເພິ່ນແລ້ວເບິດກ່ອນເນາະ. ເກັ່ງໄປ ເຮົາກິນອຸ່ນທ້ອງກິນນະ. ຮະ ເພິ່ນຍັງໄປເອົາລາບຊົງລາບຊີ້ນຢູ່. ເພິ່ນສັ່ງລາບຊີ້ນໄວ້. ນ້ອງຊາຍຊົງຊິຫິວແຮງ. ຮະ ຫິວເຂົ້າແຮງບໍ່ລະ? ວາຍ ວາຍນ້ອງຊາຍເນາະ. ແຊບຢູ່ບໍ່? ລອງກິນເບິ່ງດູ. ລອງກິນເບິ່ງ. ໂດຍ ແຊບຫຼາຍ. ຢາກຢູ່ເນາະ ເຮັດໄດ້ ລອງກິນເບິ່ງ. ກິນກ່ອນ ກິນກ່ອນ. ຫົວມັນບໍ່ນີ້ນະ? ໂດຍ ໂອ້ ຫົວໄກ່ເດ້ນີ້ ເບິ່ງຄາງມັນແມ້. ເຮີ້ຍ ຄືບໍ່ນັ່ງກິນຢູ່ໂຕະອັນນັ້ນຈັບເຈືອ? ກ່ອນເຫັນຊຸມນີ້ ເອື້ອຍເຂົາກິນ ກໍເລີຍຢາກນຳເລີຍ. ຢາກນຳເລີຍກິນ. ເອົາ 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 ກິນແບບ ງ່າຍໆ. ທາງນັ້ນກໍປູກແມ່ຄົວເນາະ. ຍັງຊັ້ນລະ ອ້າຍບຸນຊິຢູ່ຈົນຮອດບ່າວຈັນພວງສາກບໍ່? ຮະ? ໂຢ ກໍເບິ່ງແດ່ວ່າສາກຊິຕຳໜ້າຜາກໃຜ. ໂດຍ ຖ້າເບິ່ງນຳກັນເດີ. ໃຜຊິບໍ່ຢາກເບິ່ງເນາະ ຄວງສາກຕຳໜ້າຜາກເນາະ ແຕກແຫຼະ. ບໍ່ໄດ້ ບໍ່ຕຳໜ້າຜາກໄດ້. ຫິວ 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 ເພິ່ນວ່າ. ຖ້າເອົາເສົາ ລະ ຮະ? ໂດຍ ອີຫຍັງນະ? ຍັງບອກວ່າບໍ່ບຸນຄືບໍ່ກິນ. ຢາກຢູ່ເນາະ ບໍ່ກ້າກິນນຳແດ່ເນາະ. ຢາກອາຍແລ້ວເຮົາ. ບໍ່ລະ ຄົນກັນເອງ. ເອົາໃຫ້ເພິ່ນກິນກ່ອນ ດຽວວ່າ ຖ້າທາງບ່າວຈັນເພິ່ນໄປເອົາລາບເອົາກ້ອຍກ່ອນເນາະ. ດຽວມາໃໝ່ເດີ ມາເບິ່ງຕຳບັກຫຸ່ງເນາະ. ໄປໆ ພາກັນກິນເດີຊັ້ນເດີ. ເອົາ ພີ່ນ້ອງເອີຍ ໃຫ້ເພິ່ນກິນເຂົ້າກິນນ້ຳກ່ອນ. ບັດນີ້ມາເບິ່ງກະຊິບເບິ່ງກ່ອນ ເບິ່ງບັນຍາກາດກ່ອນເນາະ. ດຽວເພິ່ນຊິອາຍແລ້ວຫະ. ບໍ່ກິນບໍ່ລະ? ຮະ? ຍັງບໍ່ເຫັນບໍ່ເກີບນະ? ໄປໃສຊະເນາະ? ມາເກີບເຫ່ຍພີ່ນ້ອງເອີຍ ເກີບຫາຍ. ເຈົ້າຍັງກິນເຂົ້າແລ້ວບໍ່? ຫາກິນເດີ. ເກືອບເສຍແລ້ວ ຊິໄປຫາໃສບັດນີ້? ຈັກແລ້ວ. ເອົາ ດຽວຈັ່ງຫາເບິ່ງໝາຄາບໄປຈັກເນາະ ມັນເຫັນແຕ່ຕົວດຽວນີ້. ຢ້ານໝາຄາບໄປແຫຼະເນາະ ຫາເລາະເບິ່ງເດີນະ. ໝາຄາບໄປຫຼາຍເດ້. ປາດ ອີ່ມແລ້ວບໍ່ຊ່າງທາງນີ້? ອີ່ມແລ້ວຮຽບຮ້ອຍເນາະ. ຮະ? ຍັງຢູ່ໃດນີ້. ໂອ້ ມານຳຫຼັງກິນປະກັນນີ້ເນາະ ບໍ່ໄດ້ເດ້ນີ້. ໃກ້ຊິເມືອແລ້ວບໍ່? ໂດຍ ໂດຍ ເອົາເນາະ ກິນເຂົ້າກິນນ້ຳຮຽບຮ້ອຍ. ເອົາ ດຽວເຮົາກໍຈັກໜ່ອຍຊິມາກິນເດີ. ໄປໆ ຊະພີ່ນ້ອງເອີຍເນາະ ມີແຕ່ບ່າວບຸນກໍຊິຂໍລ່ຳລາໄປພຽງສ່ຳນີ້ກ່ອນເດີຊະພີ່ນ້ອງ. ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຂອບບຸນຂອບຄຸນທາງອ້າຍໃຈດີເນາະ ທີ່ຝາກເງິນມາມັດແຂນໃຫ້ທາງນ້ອງນ້ຳເນາະ ອ້າຍສາຍຟ້າ ແລ້ວກໍນ້ອງໜິງເນາະ ຢູ່ທາງຕ່າງປະເທດເນາະ. ທາງອ້າຍເພິ່ນກໍໄດ້ຝາກເງິນມາໃຫ້ບ່າວບຸນມັດແຂນໃຫ້ນ້ອງນ້ຳ. ຂໍໃຫ້ອ້າຍຢູ່ດີມີແຮງ ສຸກກາຍສະບາຍໃຈ. ບໍ່ວ່າອ້າຍຊິເຮັດທຸລະກິດການງານໃດ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເນາະ. ສິ່ງສຳຄັນກໍຄືບໍ່ເຈັບບໍ່ໄຂ້ເນາະ. ໂດຍ ເອົາ ສຳລັບມື້ນີ້ໄປກ່ອນພີ່ນ້ອງ ພົບເຈີກັນໃໝ່. ສະບາຍດີພີ່ນ້ອງ ບາຍບາຍ.